ສະບາຍດີ, ນີ້ກໍເປັນຄລິບທີສີ່ຂອງຫ້າຄລິບທັງໝົດ. ຫຼັງຈາກທີ່ນອນຕື່ນເຊົ້າໆມາ ແລ້ວກໍຊິກະກຽມອອກເດີນທາງຕໍ່. ເມື່ອຄືນນີ້ກໍພາກັນນອນຫຼັບແຊບຫຼັບດີ, ມີລົມມາແຮງ ແລ້ວກໍຝົນຕົກນຳ ແລ້ວກໍໄດ້ຍິນສຽງຈັກສະຕິນນຳ, ສົງໄສເຂົາມາລັກຕັດໄມ້ຢູ່ແຖວໆນີ້ລະ. ເອົາ ສຳລັບຄລິບນີ້ຈະເປັນຈັ່ງໃດ ໄປເບິ່ງນຳກັນຕໍ່ເລີຍເນາະ. ອັນນີ້ແມ່ນເຕັນໄກນຳທ່ຽວເຮົາ ອັນນີ້ນະ ເອົາຕອງມາປູນອນ. ເຕັນນີ້ເພິ່ນວ່າເອົາຖິ້ມໄວ້ນີ້ເລີຍ ບໍ່ເອົາເມືອ. ອີກຄະນະໜຶ່ງແມ່ນຢູ່ໂຊນນັ້ນ. ເຊົາຢູ່ປ່າດົງທົ່ງພຽງແຫ່ງນີ້ນີ້ ກິນຫຍັງກະແຊບ. ນີ້ໝໍ້ຕົ້ມນ້ຳແບບທຳມະຊາດ. ເປັນຈັ່ງໃດ ນ້ອງເຮົານອນຫຼັບດີໝົດທຸກຄົນບໍ່? ໂອ້ ບໍ່ດີປານໃດ ບໍ່ດີປານໃດ ສຽງເຕັນດັງປຶບປຶບປຶບ. ລົມແຮງແຫຼະເນາະ ຄືນນີ້ເນາະ ລົມພັດ ຕອນດຶກໆ 2 ໂມງ ມີຝົນຕົກມາໜ້ອຍໜຶ່ງ. ຫຼັງຈາກພາກັນກິນເຂົ້າເຊົ້າ ກິນກາເຟລຽບຮ້ອຍ ແລ້ວກະພາກັນອອກເດີນທາງຕໍ່ໄປ ເພາະວ່າອີກໄລຍະທາງທີ່ໄກ ກໍເລີຍໄດ້ອອກໄປແຕ່ເຊົ້າ. ເອົາ ເດີນທາງຕໍ່ ຄະນະເຮົານະ ຍົກມືຊິບໍ່ກິນ ສູ້ໆໆ. ນີ້ກຳລັງມຸ່ງໜ້າໄປພູຜາໄດ. ຍ່າງມາຮອດໄລຍະໜຶ່ງ ເມື່ອຍແລ້ວກໍພັກຜ່ອນກ່ອນ. ຕອນລົງນີ້ເຮັດລູດລົງເລີຍນະ. ເອົາ ເຮັດສອນ ເປັນຈັ່ງໃດ ມື້ທີສອງຂອງການເດີນທາງນີ້ ເຈົ້າສັວສອນນີ້ ມີຄວາມຮູ້ສຶກຈັ່ງໃດມື້ນີ້? ມື້ທີສອງຫວາ? ພູມໃຈໄດ້ມາເຫັນທຳມະຊາດທີ່ສວຍງາມບໍ່? ໂອ້ ສຸດຍອດ ຫຼຽວສຸດສາຍຕາ ປານພູຟູຈິຢູ່ທາງໜ້ານີ້. ອັນນັ້ນແຮງຄັກອັນນັ້ນ. ທາງນັ້ນກໍປານສະໜາມບິນຈອມພູ ປານສະໜາມກອບ ເນາະ. ເທື່ອໜ້ານີ້ຊິເອົາເຮລິຄອບເຕີ ຫຼືວ່າເອົາໂດຣນບັນຈຸຄົນມາລົງຢູ່ນີ້ເອົາ. ເອົາ ຢ່າງຂີ້ລ້າຍເຮົາກໍເຫັນບ່ອນມຸມທີ່ໝູ່ບໍ່ທັນໄດ້ເຫັນ ແລ້ວເຮົາກໍໄດ້ຖ່າຍຮູບໄປອວດໝູ່. ເຮຕຸງເດ້ ເປັນຈັ່ງໃດ? ຖ້າບໍ່ລອດນີ້ກໍຊິ ບໍ່ໃຫ້ເວົ້າເລີຍ. ຢູ່ໃນພູເດີກະ ຢູ່. ໂອ້ ສຸດຍອດ. ເອົາ ມາຮອດຈອມພູຊ້າງເຂດນີ້ເນາະ ມາພັກເບິ່ງກັບສະມາຊິກຮ່ວມເດີນທາງ ມາແນມເບິ່ງໜ້າເນາະ. ໂຕນັ້ນລະແມ່ນພູຜາໄດ ອັນນັ້ນຈອມພູຜາໄດ. ອັນນີ້ແມ່ນເຊື່ອມຕໍ່ລະຫວ່າງພູຜາໄດກັບຊ້າງມິດ. ຮອດຍອດພູຜາໄດ. ໃນລະຫວ່າງການເດີນທາງຜ່ານທົ່ງແຫ່ງນີ້ ກໍເຫັນຕໍໄມ້ລົງແດງຫຼາຍ. ກ່ອນໜ້ານີ້ກໍໜ້າຈະມີຕົ້ນໄມ້ຫຼາຍ, ຕອນນີ້ກໍກາຍເປັນເຂດທ່ອງທ່ຽວພູຫົວໂລ້ນແລ້ວຕອນນີ້. ຫຼັງຈາກມາຮອດຈອມພູຜາໄດແລ້ວ ກໍຫຼຽວເຫັນຈອມພູຜາດ່າງ, ແຕ່ວ່າພວກເຮົາບໍ່ສາມາດໄປທາງຊື່ໄດ້, ຈະຕ້ອງໄດ້ອ້ອມ ເນື່ອງຈາກວ່າມັນເປັນເຫວຊັນຫຼາຍ. ຍອດພູຜາໄດ ຍັງບໍ່ຍອດ. ເອົາ ທ່ານປະທານເພິ່ນກະອອກກ່ອນ ກະພາກັນຍ່າງລຽບຕາມພື້ນພູ ລຽບໄປ ຖ້າຫາກພາດນີ້ກະແມ່ນຕົກໄປຮອດຕີນພູໄປແລ້ວ ອັນຕະລາຍພໍສົມຄວນ ຈະຕ້ອງໄດ້ຍ່າງແລ້ວກະຈັບໄປນຳ ລະມັດລະວັງໄປນຳ. ເຊິ່ງພູໂຕນີ້ກະຊັນຫຼາຍ ຕ້ອງໄດ້ລະມັດລະວັງເປັນພິເສດ. ຈຸດນີ້ກໍຖືວ່າເປັນຈຸດທີໜຶ່ງທີ່ອັນຕະລາຍທີ່ສຸດໃນການຍ່າງຄັ້ງນີ້. ສຳລັບພາກທີສີ່ນີ້ມີເທົ່ານີ້ກ່ອນ, ດຽວພົບກັນໃນພາກຕໍ່ໄປ. ສະບາຍດີ.